ຕອນນີ້ຂ້າພະເຈົ້າຢູ່ທີ່ ມສ ສະໜາມໄຊເນາະ ສະຖານທີ່ອີກແຫ່ງໜຶ່ງຂອງຜູ້ທີ່ອົບພະຍົບຈາກອຸທົກກະໄພຄັ້ງນີ້ເນາະ. ແລ້ວທາງຫຼັງຂ້າພະເຈົ້າ ບັນຍາກາດແມ່ນພໍ່ແມ່ອ້າຍນ້ອງເນາະ ໃຫ້ສັງຄົມເຂົ້າມາມີສ່ວນຮ່ວມເນາະ ເພາະວ່າຕອນນີ້ປະຊາຊົນສ່ວນຫຼາຍ ສ່ວນໃຫຍ່ແລ້ວແມ່ນຂາດທີ່ຢູ່ອາໄສ ຂາດປັດໄຈເຄື່ອງນຸ່ງເຄື່ອງຫົ່ມຕ່າງໆເນາະ. ຖ້າແມ່ນວ່າສັງຄົມພໍຢື້ຍື່ນຊ່ວຍເຫຼືອຫຍັງຕ່າງໄດ້ເນາະ ອັນນັ້ນແມ່ນນ້ຳໃຈ ຫຼືວ່າຄວາມຕ້ອງການຂອງຜູ້ທີ່ໄດ້ຮັບອຸທົກກະໄພຄັ້ງນີ້ ແມ່ນຕ້ອງການຫຼາຍທີ່ສຸດເນາະ ເພາະວ່າທຸກຄົນຢູ່ສະຖານທີ່ແຫ່ງນີ້ແມ່ນລໍຖ້າສັງຄົມ ຫຼືວ່າລໍຖ້າການຊ່ວຍເຫຼືອຈາກທ່ານຢູ່ເນາະ. ພໍ່ນີ້ຊື່ອັນນັ້ນ ຄຳພຽນ ໄຊອົງເງມ ໃນນາມວ່າອຳນາດການປົກຄອງຄຸ້ມໂຄກກອງ. ຄອບຄົວຂອງພໍ່ນີ້ມີຫົກຄົນ ບໍ່ເປັນຫຍັງ ຄົບ. ເຫດມັນເປັນອະໄລ ພໍ່ລາວເວົ້າ? ເຫດນີ້ບໍ ກະຍ້ອນນ້ຳຖ້ວມນີ້ແຫຼະ ນ້ຳ. ເຮົາໄດ້ຍິນແບບໃດຕອນ ທີ່ວ່າເຫດຜົນນ້ຳມາເນາະ? ແມ່ນລະ ວ່ານອນຢູ່ບໍ່ ຫຼືວ່າຈັ່ງໃດ ລັກສະນະໄດ້ຍິນແບບໃດ ຈັ່ງຮູ້ຜົນອີກທີກໍແມ່ນເປັນເລື່ອງໃໝ່ລະ. ນ້ຳນີ້ມັນເອີ້ນວ່າມາຈາກເຂື່ອນ ເຂື່ອນເພ. ແພດໝໍຫຍັງຕ່າງໆ ເພິ່ນເບິ່ງແນວໃດ? ຖືວ່າທາງພາກລັດນີ້ເພິ່ນກໍເອົາໃຈໃສ່ເລື່ອງໜຶ່ງແຫຼະ ແມ່ນອາຫານການກິນ ການກິນການຢູ່ ເລື່ອງສຸຂະສາທາລະນະສຸຂະພາບ ເປັນຈັ່ງໃດ? ບາດນີ້ອັນນັ້ນ ຝ່າຍອັນນັ້ນ ສຸຂະອະນາໄມ ທາງແພດທາງໝໍເພິ່ນກໍເອົາໃຈໃສ່ ໃຫ້ຫວ່ານໃຫ້ຢາ ໂດຍບໍ່ເສຍຄ່າ ເບິ່ງແຍງ ແຕ່ກະນອກຈາກນັ້ນອີກເດ້ ອື່ນໆເນາະ ທີ່ວ່າຂະແໜງການ ຫຼືວ່າອັນນັ້ນ ຕ່າງປະເທດເຂົາໄດ້ມາຊ່ວຍເຫຼືອ ໃຜກໍຍື່ນມືມາ. ຄືປັດຈຸບັນນີ້ເຮົາອາດຈະໄດ້ຮັບເຄື່ອງຊ່ວຍເຫຼືອຈຳນວນໜຶ່ງເນາະ ຈາກສັງຄົມເນາະ. ດຽວນີ້ສິ່ງທີ່ຕ້ອງການທີ່ສຸດຂອງພໍ່ຕອນນີ້ແມ່ນຕ້ອງການຫຍັງຈາກສັງຄົມຫຼາຍທີ່ສຸດ? ຕ້ອງການເນາະ ອັນນັ້ນຫຼັກໆນີ້ກໍແມ່ນ ເພາະວ່າພວກເຮົາທີ່ລີ້ມານີ້ແມ່ນ ອັນນັ້ນ ຄາຄິງວ່າຊັ້ນຊະ ເປັນສົ້ງເສື້ອ ອັນນັ້ນ ສິ້ນແພ ເຂົ້າ ຂອງ ເພາະວ່າເຮົາເມືອບ້ານກໍບໍ່ມີຂອງ ເລົາເຂົ້າເລົາເຍຍກໍໝົດ ບໍ່ມີຫຍັງ ມີແຕ່ໂຕ. ບັດນີ້ຂ້າພະເຈົ້ານີ້ບໍ່ມີບ່ອນອາໄສ ຄັນຊິໄປຫັ້ນ ລີ້ສັງຄົມຫັ້ນ ຈະຊິໄປຮອດໄປຕາຍ. ຄິດວ່າຈັ່ງຊັ້ນລະ ພາກັນປົກປ້ອງປະຊາຊົນ ຂຶ້ນໄປຢູ່ຕາມຫຼັງຄາເຮືອນ. ຖ້າເຮືອນໂຕໃດລົ້ມໂງຍໄປ ແລ້ວກໍຊິລອຍໄປເຮືອນໂຕນັ້ນອີກ ຖ້າເຮືອນໂຕນັ້ນໂງຍໄປ ແລ້ວກໍລອຍໄປເຮືອນໂຕນັ້ນອີກ. ອ້າຍນີ້ແມ່ນໄດ້ມາມື້ວັນທີເທົ່າໃດ? ອັນນັ້ນມື້ວັນທີ 23 ໃນເວລາ 7 ໂມງ ໄປຫາຂອງວັນທີ 24 ເລີຍ. ເຈົ້າ ພາຍຫຼັງທີ່ໄດ້ອັນນີ້ມາເປັນບ່ອນພັກຊົ່ວຄາວເນາະ ເພິ່ນໄດ້ໃຫ້ເລື່ອງສຸຂາອະນາໄມແບບໃດແດ່? ສຸຂາອະນາໄມນີ້ກະທາງທ່ານໝໍນີ້ກະສົມຄວນຢູ່ ວ່າໄດ້ຕາມປົກກະຕິ ວ່າ ຄາຍ ເຈັບກັນເປັນອ້າຍເດ້ ຄອບຄົວໄດ້ບໍ່ມີບັນຫາຫຍັງບໍ່? ຄັນເຈັບກັນເປັນນີ້ ຖ້າວ່າຄອບຄົວຂອງຂ້າພະເຈົ້ານີ້ກະປອດໄພ ກໍບໍ່ມີຫຍັງ. ແຕ່ວ່າຂອງຄົນຜູ້ອື່ນຫັ້ນ ບາງບ້ານ ອັນຫຼັງຄາເຮືອນແຕ່ລະບ່ອນຫັ້ນ ກໍເຈັບຫຼາຍເຕີບ. ອັນໝໍຄຳພຽງເນາະ ທີ່ວ່າຮັບຜິດຊອບໃນວຽກງານທີ່ວ່າກວດສຸຂະພາບຢູ່ໃນຂັ້ນຊຸມຊົນ ກໍແມ່ນໂດຍສະເພາະກໍແມ່ນວ່າຍາມເກີດວິກິດການນ້ຳຖ້ວມ ເມືອງສະໜາມໄຊເນາະ ວ່າຂ້າພະເຈົ້າກໍໄດ້ລົງມາຊ່ອຍ ຈາກການແຕ່ງຕັ້ງຂອງທີມງານຂອງພະແນກສາທາລະນະສຸກແຂວງເນາະ ຖືວ່າການລົງປະຈຳການຄັ້ງນີ້ເນາະ ແມ່ນສຳຄັນແມ່ນເຮົາໄດ້ເນັ້ນໃສ່ເລື່ອງສຸຂະພາບຂອງປະຊາຊົນເນາະ ໂດຍສະເພາະນີ້ແມ່ນໃນການພະຍາບານເບື້ອງຕົ້ນ ການປິ່ນປົວເບື້ອງຕົ້ນເນາະ ໃນການເບື້ອງຕົ້ນໂດຍສະເພາະ ແລະ ຊາວບ້ານທີ່ອົບພະຍົບມາຈາກສະຖານທີ່ທີ່ວ່າເກີດໄພພິບັດນ້ຳຖ້ວມເນາະ ນ້ຳຖ້ວມຫັ້ນຈະມາໄວ້ຢູ່ຈຸດນີ້ເນາະ ຖືວ່າເປັນຈຸດທີສາມຂອງເມືອງເພິ່ນໄວ້ເນາະ. ສະນັ້ນ ແຕ່ລະຈຸດເພິ່ນຈະມີໃຫ້ມີແພດປະຈຳເນາະ ແຕ່ວ່າຂ້າພະເຈົ້າຮັບຜິດຊອບຢູ່ເຂດໂຮງຮຽນອະນຸບານເນາະ. ອັນນີ້ມັນຊິແມ່ນບ້ານອັນໂຄກກອງເນາະ ຄັນກອງເນາະ ໂຄກກອງເພິ່ນນີ້ເນາະ. ຖືວ່າໃນການເຮັດຄັ້ງນີ້ເນາະ ຖືວ່າເຮົາຈະໃຫ້ການດູແລສຸຂະພາບຂອງເຂົາເຈົ້າຫັ້ນແຫຼະເນາະ. ເບື້ອງຕົ້ນພວກເຮົາໃຫ້ການເບິ່ງແຍງແບບໃດ? ຖືວ່າຢູ່ຈຸດນີ້ເນາະ ເມື່ອຮັບຄົນເຈັບມາ ຊາວບ້ານມາເນາະ ເພິ່ນຈະນຳມາໃນເຂດນີ້ເນາະ. ຈາກນັ້ນເຮົາຈະໃຫ້ການດູແລເລື່ອງສຸຂະພາບຂອງເຂົາເຈົ້າ ຖ້າວ່າມີການເຈັບເນາະ ການເຈັບການຫຍັງເກີດຂຶ້ນເນາະ ຖ້າວ່າເປັນໜັກ ເຮົາຈະກວດຢູ່ທີ່ນັ້ນ ແລະ ສົ່ງໄປສະຖານທີ່ທາງໂຮງໝໍເພິ່ນເນາະ ໂຮງໝໍເມືອງເພິ່ນ ເປັນຄົນທີ່ວ່າຊ່ອຍຕື່ມອີກເນາະ. ແຕ່ວ່າເຮົາຈະໃຫ້ເປັນການເຊີດຊູ ຄືວ່າຄວາມເຈັບປວດຂອງເຈົ້າ ຄວາມເຈັບປ່ວຍເນາະ. ແຕ່ວ່າຄັນຊິເວົ້າເລື່ອງພະຍາດທີ່ວ່າເຮົາຊິພົບໃນຈຸດນີ້ ແຕ່ວ່າສ່ວນຫຼາຍເຂົາເຈົ້າກໍມີແຕ່ວ່າມີຄວາມອິດເມື່ອຍ ເປັນວິນ ແຕ່ວ່າເຈັບຫົວເນາະ ແລະ ບາງຄົນອາດຈະມີ ຖືວ່າຖ່າຍທ້ອງ ຖືວ່າກໍຍັງກະມີຈຳນວນໜ້ອຍຢູ່ເນາະ ບໍ່ທັນຫຼາຍເນາະ ຕົວນີ້. ສຳລັບມື້ຕໍ່ໄປເນາະ ພວກເຮົາຈະນຳສະເໜີຢູ່ພາກສະໜາມຕົວຈິງອີກເທື່ອໜຶ່ງເນາະ ວ່າຈະນຳສະເໜີໃຫ້ທ່ານຮັບຮູ້ອີກເນາະ ກ່ຽວກັບອຸທົກກະໄພຄັ້ງນີ້ເນາະ.